ກອງປະຊຸມຄົບຄະນະບໍລິຫານງານພັກກະຊວງປ້ອງກັນປະເທດ ຄັ້ງທີ 5 ສະໄໝທີ 6 ປະຈຳໄຕມາດ 2 ປີ 2026 ໄດ້ອັດລົງດ້ວຍຜົນສຳເລັດຢ່າງຈົບງາມ ໃນຕອນເຊົ້າວັນທີ 8 ກໍລະກົດ 2026 ໂດຍການເປັນປະທານຂອງສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ເລຂາຄະນະພັກກະຊວງ, ລັດຖະມົນຕີກະຊວງປ້ອງກັນປະເທດ, ມີບັນດາສະຫາຍຮອງເລຂາຄະນະພັກ, ຄະນະປະຈຳພັກ, ຄະນະບໍລິຫານງານພັກກະຊວງ, ພ້ອມດ້ວຍພະນັກງານການນຳຫຼັກແຫຼ່ງ ຈາກບັນດາກົມໃຫຍ່ ແລະ ອົງການອ້ອມຂ້າງກະຊວງປ້ອງກັນປະເທດເຂົ້າຮ່ວມ. ກອງປະຊຸມໄດ້ດຳເນີນມາເປັນເວລາ 2 ວັນ, ເຊິ່ງບັນດາສະຫາຍຄະນະບໍລິຫານງານພັກກະຊວງປ້ອງກັນປະເທດ ໄດ້ຍົກສູງຄວາມຮັບຜິດຊອບຂອງຕົນ, ປະກອບຄຳເຫັນໃສ່ຮ່າງບົດສະຫຼຸບຢ່າງກວ້າງຂວາງ, ກົງໄປກົງມາ, ເພື່ອຕີລາຄາຜົນການຈັດຕັ້ງປະຕິບັດວຽກງານໃນໄລຍະ 6 ເດືອນຕົ້ນປີ 2026 ຜ່ານມາ, ພ້ອມທັງຊີ້ແຈງໃຫ້ເຫັນດ້ານຕັ້ງໜ້າ, ຂໍ້ບົກຜ່ອງ ແລະ ບັນຫາຄົງຄ້າງຢ່າງຮອບດ້ານ, ເພື່ອກຳນົດແນວທາງແກ້ໄຂໃຫ້ເໝາະສົມ. ພ້ອມກັນນັ້ນ, ກອງປະຊຸມຍັງໄດ້ເນັ້ນໜັກໃຫ້ນຳເອົາຄຳເຫັນຕ່າງໆ ໄປຄົ້ນຄວ້າປັບປຸງ ແລະ ເພີ່ມເຕີມເນື້ອໃນບົດສະຫຼຸບໃຫ້ຄົບຖ້ວນ, ຮັດກຸມ ແລະ ສອດຄ່ອງກັບສະພາບຕົວຈິງ, ຫັນໄປສູ່ການກຳນົດມາດຕະການ, ວິທີການຈັດຕັ້ງປະຕິບັດໃນໄລຍະຕໍ່ໜ້າໃຫ້ມີຄວາມເປັນເອກະພາບ, ມີປະສິດທິຜົນ ແລະ ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້. ກອງປະຊຸມ, ສະຫາຍພົນເອກ ຄຳລຽງ ອຸທະໄກສອນ ໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ. ກ່ອນອື່ນ, ສະຫາຍໄດ້ຊີ້ນຳໃຫ້ຄະນະບໍລິຫານງານພັກກະຊວງ ສືບຕໍ່ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ເອົາໃຈໃສ່ຕິດຕາມ ແລະ ເກັບກຳສະພາບການຢ່າງໃກ້ຊິດທັງພາຍໃນ ແລະ ພາກພື້ນ. ພ້ອມກັນນັ້ນ, ຕ້ອງຍົກສູງຄວາມເປັນເຈົ້າການໃນການຈັດຕັ້ງປະຕິບັດລະບຽບວິໄນຂອງກອງທັບ, ເສີມຂະຫຍາຍນ້ຳໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ເອົາໃຈໃສ່ກຽມພ້ອມກຳລັງຊ້ອມຮົບ, ການກອບກູ້ໄພພິບັດ ແລະ ການເຂົ້າຮ່ວມພາລະກິດຕ່າງໆ, ສືບຕໍ່ຮັດແໜ້ນ ແລະ ຂະຫຍາຍການພົວພັນຮ່ວມມືກັບກອງທັບເພື່ອນມິດຍຸດທະສາດ ເພື່ອຮັບປະກັນການປະຕິບັດໜ້າທີ່ການເມືອງທີ່ພັກລັດ ແລະ ປະຊາຊົນມອບໝາຍໃຫ້, ເພື່ອສ້າງກອງທັບໃຫ້ມີຄວາມເຂັ້ມແຂງທັນສະໄໝ, ເປັນກຳລັງຫຼັກແຫຼ່ງໃນການປົກປັກຮັກສາ ແລະ ພັດທະນາປະເທດຊາດຢ່າງໝັ້ນຄົງ.